ນ້ອງຕຸກເປັນໃດ ເຫັນໂທລະສັບອັນພໍ່ຈ້ອຍລະຍາດຫຼິ້ນຂອງລາວບໍ່? ມັນບໍ່ມີພິດ. ຢາກໄດ້ກະອົດເອົາແລ້ວ ຕົວເອງມີລູກນ້ອຍ ໄດ້ໂທລະສັບມາໜ້ອຍ ອັນ ໜ້ອຍບັດບໍ່ເບິ່ງລູກ ຄາຫຼິ້ນແຕ່ໂທລະສັບ. ຮະ? ໂທລະສັບເຮົາໄດ໋ນີ້. ແຕ່ວ່າ ອ້າວ ແມ່ໃຫຍ່ສີລາວບໍ່ມັກໝາກມີ້ ບ່າວບອດລາວພັດຢາກໝາກມີ້. ໂອ້ ເຜັດແຮງລະຊິຫຍ້ຳລອງເບິ່ງ ມັນຊິລົດຊາດອັນໃດ. ບໍ່ມີນິດບໍ່ນີ້ ລູກຢູ່ເທິງຜູ້ດຽວ. ເອົາ ມັນນັ່ງຖ້າໂທລະສັບ. ເອົານ້ອງລຳໄຍລຶ້ງໄວ້ບໍ່? ຫຼານກູຢູ່ຜູ້ດຽວເລີຍ. ຢູ່ຜູ້ດຽວມາປະຂ້າງ ມັນອັນນັ້ນ ມັນຮ້ອງຫານ້ອງຕຸກຫັ້ນແຫຼະ. ໂອ້ຍ ແມງວັນແຮ່ງມາເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ແລ້ວລະບາດນີ້ ຕຳເບິ່ມໆໆ ທີ່ນີ້ນະ. ນີ້ເຮືອນຄົວພີ່ນ້ອງເອີຍ. ອັນນີ້ອັນທໍ່ລົດໄຖອັນນ້ອງບອຍ. ນີ້ບໍ່ແມ່ນນະ ໃສ່ຂ້າ. ໂອ້ຍ ໂອ້ຍ ຂ້ອຍເຫັນເຈົ້າຊົດໃສ່ລົດໄຖຄູ່ມື້. ໂອ້ ໄດ້ອັນຂອງຍາສະບາຍ ໄດ້ຂອງແຊບລະ ອັນຖືບໍ່ປະເລີຍ. ແພງເດັກນ້ອຍນະເອີຍ ໝົດເຈົ້າກໍໄດ້. ບໍ່ແພງ ອຸ້ມຊື່ໆ. ຄົນອຸ້ມຊື່ໆ ບໍ່ເປັນດອກ ຄຳບໍ່ແພງ. ບໍ່ໄດ້ແພງ ແຕ່ອຸ້ມຊື່ໆ ນະ ອຸ້ມຊື່ໆ. ເຫັນພາບແບບນີ້ແລ້ວ FC ກໍຄືຊິດີໃຈພີ່ນ້ອງເອີຍ. ເຫັນພໍ່ແມ່ລູກເພິ່ນຢູ່ນຳກັນ ໂດຍທີ່ມີບ່ອນຢູ່ບ່ອນເຊົາ. ຄິດໃສ່ເອື້ອຍຈູລີກັບແມ່ກົງມາລີເພິ່ນເຮັດສ້າງໃຫ້ ເພິ່ນກໍແຕ່ຊິດີໃຈພີ່ນ້ອງ ເຫັນພາບແບບນີ້ນະ. ໃຊ່ວ່າເຮັດກິນຊຸພໍ່ກິນ ກິນນີ້ ອັນນັ້ນເລີຍບໍ່? ບໍ່ໄດ້ ມັນບໍ່ໄດ້ກິນເລີຍ. ບໍ່ຫວານເລີຍ ບໍ່ແມ່ນ. ນີ້ແຫຼະພີ່ນ້ອງ ຖ່າຍພາບນີ້ກໍຕຸກໄປໃສລະກີ້ນີ້? ໄປສາກແບັດນີ້ກ່ອນ. ໂອ້ຍ ເປັນແບັດເລີຍ ມິດອີ່ຫຼີ. ສາກຢູ່ໃສ? ສາກຢູ່ເທິງນີ້ແຫຼະ ສາກຢູ່ໃສ? ໃຫ້ໄປສາກແບັດ ຢ້ານໄປລັກຫຼິ້ນໂທລະສັບເລີຍ. ແອວຈົ່ມຢາກໄດ້ໂທລະສັບ. ຫັ້ນ ຖ້າອ້າຍເວົ້າຈັ່ງໂຜມາ. ໄດ້ສີບໍ່? ແມ່ໃຫຍ່ສີລາວບໍ່ມັກໝາກມີ້ ແມ່ໃຫຍ່ມົດລາວພັດຢາກໝາກມີ້. ຫາກິນບໍ່ໄດ້. ໃຫ້ເມຍຢາກໄດ້ໂທລະສັບບໍ່? ໃຫ້ຄິດຮອດໃຜ? ນັ້ນເດ້ ເນາະ ຜູ້ອ້າຍຖາມລະ ໃຫ້ຄິດຮອດໃຜລາວ? ຄິດຮອດອ້າຍ ເພາະວ່າຢ່າງນັ້ນເນາະເຮີ້ຍເນາະ. ບໍ່ແມ່ນ ບໍ່ມີ ກະຕວຍກະບ່ວງບໍ່? ກະຕວຍກະບ່ວງ. ແກະດູນີ້ ອ່ອນນາ. ຮະ? ເວົ້າຫຍັງເກາະ? ບໍ່ບອດ ຂ້ອຍຊິໃຫ້ເຈົ້າແປະເລກກໍມື້ແລງເດີ. ມື້ແລງນີ້ວັນເສົາ ວັນອາທິດ. ເອີ ກໍແປະແຕ່ວັນຈັນ. ວັນຈັນ ມື້ອື່ນທັງໄທທັງລາວ. ຮະ? ວັນເດັດ. ຜ່ານໄປໄດ້ລາວ. ເອີ ຫຼັງໄມ. ຫຼັງໄມ. ເອົາແລ້ວ ທັງໄທທັງລາວໄດ້ມື້ອື່ນນີ້. ເອົາໄທເດີ ມື້ອື່ນເດີ. ຕຸກບັດຜ່ານ ຕຸກບັດຜ່ານ ຂ້ອຍຊື້ເຮືອນໃຫ້ບໍ່ຕຸກ? ເຈົ້ານະຊື້ເຮືອນ. ຊື້ເຮືອນຢູ່ໃສລະ? ໃນຄວາມຝັນນະ. ຂ້າງໆເຮືອນນັ້ນແຫຼະ. ເຈົ້າຝັນອີ່ຫຼີບໍ່ ຫຼືເວົ້າຫຼິ້ນນະ? ຝັນ. ໂອ້ ຊ່າງວ່າແທ້ນ້ອງຕຸກນີ້ ບໍ່ແມ່ນຝັນຊິເປັນຈິງແລ້ວນະມານີ້. ຊາດໜ້າເຮົາຍັງບໍ່ໄດ້. ຝັນຫຍັງນະ? ຫື? ຝັນຫຍັງ? ຝັນວ່າບ່າວບອດຊື້ເຮືອນລາວ. ວ່າດອກ ເຈົ້າກໍຢ່າດ້ອຍໂອກາດຕົວເອງຫຼາຍ ຊາດໜ້າຍັງບໍ່ໄດ້ເນາະ. ຢ່າເວົ້າແບບນັ້ນ. ມີຮອດປາແດກ. ອ້າວ ມີເບິດເດ້. ຄົກ ເປັນຫຍັງ ຫຼາຍອັນຫຼາຍແນວແທ້ນີ້. ກິນບໍ່ ບໍ່? ກິນຫຍັງ? ສົ້ມ. ໂອ້ ກິນຫັ້ນແຫຼະ ວ່າຂ້ອຍຢາກ ຄັນສົ້ມໝາກມ່ວງ ຂ້ອຍແຮ່ງເປັນຜູ້ໃສ່ແປ້ງນົວ. ແມງວັນຊິກິນກ່ອນ. ໝາກຕ້ອງກໍແມ່ນມີນະ ມາອັນນີ້ເບິ່ງ. ເອີ ຫັ້ນລຸງ. ມາໄດ້ໃຊ້ໝາກຕ້ອງນີ້. ນີ້ ໝາກຕ້ອງມັນແຊບກວ່າຫົວ. ເບິ່ງເດີ ມາເດີພີ່ນ້ອງ ມາເດີ. ເອົາອອກເດີ. ສົ້ມໝາກມ່ວງກ່ອນ. ໄດ້ໝາກຕ້ອງມາ ພະເຈົ້າ ໃສ່ໝາກຕ້ອງກ່ອນ ລອກ ຄືໝາກມ່ວງນີ້ແຫຼະ ລອກໃສ່ຖ້ວຍ. ບໍ່ໄດ້ຍິນນະວ່າໃຫ້ພານດູ. ເຈົ້າທັງເອົາເຂົ້າປ້ອນກັນນະ. ເຮີ້ຍ ເຫັນພາບແບບນີ້ແລ້ວ ຜູ້ເພິ່ນຊ່ອຍເພິ່ນກໍດີໃຈແລ້ວເນາະ ແຕ່ເຈົ້າຢູ່ກັນເປັນຄອບເປັນຄົວແບບນີ້ນະ. ອັນໃຫຍ່ອະ. ອັນເຄື່ອງເຂົາໃສ່ແຍງເລີຍແຍງ. ຄືພໍ່ຈ້ອຍລາວມາແຕ່ຫາເງິນຫາຄຳ ກໍໄດ້ຫວັງຢູ່ຫວັງເຊົາເນາະພໍ່ຈ້ອຍ. ຕົກກ້ອງບໍ່? ຕົກເອົາງ່ອນໄປບັງເອົາ ເຮັດຕົກໃຈກໍໄດ້ກະເດາະ. ບໍ່ຕ້ອງຫ່ວງ ໄກຊ່ຳນັ້ນວ່າຂ້ອຍຊິບໍ່ໄດ້ຍິນນະ. ຍັງ ຍັງ. ຢ່າທວງ ຢ່າ ເຮົາກິນຢູ່. ເອົ້າ ລະເບີດບໍ່? ເຜົາ. ໃຫ້ຕຸກເອົາໄປຈັດການແລ້ວໄດ້ ຄັນປ່ອຍລະເບີດອອກມານະ. ບໍ່ແມ່ນ ໃສ່ແປະຊື່ ໃສ່ ເບິດແລ້ວ. ນີ້ນະ ບີຢູ່ນີ້ ບີເບັງບໍ່ອອກກັນຕິ. ເບິດແລ້ວບໍ່ນະ? ນີ້ຈອກທຸກຄົນ. ຫຍັງ? ແກງແຍກກໍເຜັດ. ອີແມ່ເຫັນມາອື້ໆຢູ່ ໂອ້ຍ. ເອີ ຈັກໜ້ອຍເຈົ້າກໍຊິໄດ້ກິນທັງຂີ້ທັງຄຳເຂົ້າ ແລະຕໍ່ໄປຢູ່ໃນທ້ອງເຈົ້າຫາລູກ. ມັນຈະກິນອື້ຕິແຫຼະ ກິນເຂົ້າຢູ່ນີ້. ມັນໂທຄາບແລ່ນຢູ່ເຈາະນີ້. ພໍ່ຈ້ອຍເຮັດເສັ້ນແລ້ວບາດນີ້. ກິນກັບເຂົ້າ. ສົ້ມ. ໂອ້ຍ ຕຸກເອີຍ. ບໍ່ ຮູ້ສຶກເຜັດແຮງ. ເອົ້າ. ໃສ່ປາແດກເປັນຫຍັງພໍ່ຈ້ອຍ? ເອົ້າ ໃສ່ກໍໃສ່. ແບບວ່າເອົາກ້າມັນຖອກຖິ້ມແລ້ວແບ່ງແຈ່ວໃສ່ປາແດກນີ້. ເພາະວ່າຖອກໃສ່ຖົງມັນໄວ້ ຖອກໃສ່ອັນນັ້ນ. ບ່ວງກໍມີ. ຂ້ອຍກໍແບ່ງເນາະ. ເອົາ ນີ້ ຈັບ. ເອົາສາມອັນບາດນີ້ເນາະ. ຜູ້ມັກຕົວນີ້ກໍກິນ ຜູ້ມັກຕົວນັ້ນກໍກິນ. ມາພີ່ນ້ອງ ມາກິນສົ້ມບາດນີ້. ເອົາ ນ້ຳໃຫ້ອິວອັນນີ້. ໂອ້ຍ ຊິວ່າດັງໆຢູ່ດອກ. ໃຜໄປເປັນຜູ້ເຮັດອັນນັ້ນ? ດັງໆຢູ່ດອກ. ພໍ່ຈ້ອຍຫັ້ນແຫຼະ. ໂອ້ຍ ເສຍຂອງໝົດ. ສົ່ງພໍ່ຈ້ອຍຊະແບບນີ້ ຄັນເຮັດແບບນີ້. ມັນກໍຄືນ້ຳປາແດກ. ເດ້ ປາແດກເດ້ມາໃຫ້ລາວ. ບໍ່ຄື ບໍ່ຄື ຢ່າແລ້ວ. ຕຸກເອົາປາແດກມາໃຫ້ອ້າຍແດ່. ບໍ່ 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 ກິນແຈ່ວນີ້ ລະ. ປາແດກກັບບ່ວງຫາມາດູ. ຂ້ອຍລະວ່າປາແດກຄືວ່ານ້ຳຄືກັນ ມັນປົນເລີຍ. ແທນທີ່ແກະເບິ່ງ ກ່ອນໃສ່ເນາະ. ປົນເລີຍ. ເອີ ເທິງຊີອິ້ວ ເທິງປາແດກ. ອີຫຍັງນີ້ຄືພາກັນສົມແບບ ໜຶ້ງບໍ່ເຂົ້າ ແຊບບໍ່? ອັນນີ້ອະ. ມານະແມ່. ເບິ່ງ ເບິ່ງກິນ. ອັນນີ້ອະລູກ ເອົາຂຶ້ນເທິງບໍ່ກ່ອນກໍໄດ້. ແນວໝາກຕ້ອງມັນຫຼົ່ນກອງກັນໄວ້. ລູກ ອັນນັ້ນໃຫ້ມັນສຸກ. ເບິ່ງກ່ອນ. ໂອ້ຍ ກະບອກວ່າເອົາຂຶ້ນ ພັດຍັງຊິມາເປີດ ເອື້ອຍກິນເຂົ້າແຮງໃຫ້ເປີດ ພັດຊິມາເບິ່ງກັນເນາະ. ໝົດມັດເດ້. ແບບນີ້ແຫຼະ ເຮົາຢູ່ນຳມັນນະ. ບໍ່ແມ່ນ. ໄປເບັງເອົາ. ລອງປູ. ກິນ ກິນ. ມັນບໍ່ປົດກໍໃຫ້ມັນໄປເບັງອອກ ນັ້ນຊິເບັງອອກໄດ້. ພໍແລ້ວ ເຈົ້າກໍໄດ້ ຍັງຍືດຍາວສານຕໍ່ຢູ່. ພໍ່ຈ້ອຍລາວຫຼຽວຫັ້ນຫຼຽວນີ້ຢູ່. ວານນີ້ຕຸກ ໄປເຮັດບໍ່ໄດ້ເຊື່ອງ ນັ່ງໃກ້ໃຜວານນີ້ ກິນເຂົ້ານະ ນັ່ງໃກ້ນ້ອງແຕບໍ່? ໃກ້ ໃກ້ໃຜຊະ? ຫື? ໂອ້ ໄປແລກເດີ ຫິວເດີ ນ້ຳປາ. ໃກ້ລາວເຮັດຫຍັງ? ມັນຊິໃສ່ໄປ. ເອີຍ ມັນ ເຕັມຕຽງ ເຮົາກໍນັ່ງໃກ້ລາວແລ້ວ. ບໍ່ກ່ຽວ ຍັງວ່າງຢູ່ທາງຂ້ອຍ. ເມຍເຈົ້າເດ້? ບໍ່ ຂ້າງອີກ. ສ້າງ ສ້າງນີ້ໄດ້ບໍ່? ສ້າງແກ້ວເດ້. ກ້ອງບັກໃຫຍ່ມັນ ສ້າງຍ່າງເຂົາກໍຍັງໄດ້. ສ້າງຍ່າງເຂົາ. ບໍ່ບອດ ບໍ່ເຈັບທ້ອງບໍ່? ຈັ່ງວ່ານີ້ແຫຼະ ຫາກະກິນ. ມັນຄິດຢາກມັນກິນຫຍັງ ນີ້ນະ. ຍອມເອື້ອຍໝົດ ເອົານ້ຳຊະອິວມາຈ້ຳ. ນະ ໄມ່ໃຊ່ວ່າກ້ອຍປາແດກ. ອັນນັ້ນແລ້ວ ຂ້ອຍລະວ່າປາແດກ ຂ້ອຍລະຖອກໃຫ້ແຈ້ວ ປາແດກ ໃສ່ນຳກັນ. ເບິ່ງ ກິນມັນກ່ອນ. ສົ້ມກວ່າໝາກມ່ວງເນາະ ໂຕນີ້ເນາະ. 10,000 ໄດ້ບັກຕອງ. ໃຜຖືມາ? ເອົາໃໝ່ເຈົ້າ. ນີ້ຈະມີຈັກມື້ບັກຕອງ? ບັກຕອງສອງສາມມື້ລະ. ຈົນຊິເນົ່າຖິ້ມແລ້ວ ຍັງບໍ່ມີຜູ້ກິນເນາະ. ຊິຍາກຊື້ເທື່ອເງິນເທື່ອບັກຕອງ ຫຍັງອັນໜຶ່ງ. ມີບໍ່? ກໍງ່າຍໆ ກໍໄດ້ເອົາໝາກຫວານມາ. ໂອ້ ໝ່ອງໃດເຈົ້າໄປຢູ່ສວນອ້ອຍຕອນນັ້ນນະ? ເອົາແມ່ນ ຢູ່ດິນໄປແລ້ວ ບ່ອນເຮືອນຄົນບໍ່ຢູ່ຫະ ມັນເປັນເຮືອນຮ້າງ. ຮ້າງເດ້ ຂອງສີເກົ່າ ຂອງສີເກົ່າຫະ. ເຮືອນທະບັນ. ຢູ່ໃນເຮືອນທາງເຮືອນເອື້ອຍຕູ້ນີ້. ມາຂໍກໍ ອັນ ໝາກຕອງກໍບັກໃຫຍ່ນະ ໝາກມັນກໍໃຫຍ່ ຫວານພ້ອມລູກ. ເຈົ້າບໍ່? ໄຫນ? ເອີ ໃຫ້ລູກຂຶ້ນໄປຖາມ ໄປເບິ່ງມາ. ພຸ້ນລະມັ້ງ. ອັນນັ້ນຫຍອກຜູ້ສາວໄປທົ່ວ ມົ້ວໄປໝົດ. ບໍ່ແມ່ນຫາຫຍອກ ບໍ່ບອດ. ຫາຜູ້ມາຢູ່ເຮືອນນຳວ່າຊັ້ນ. ຕູ້ເອົາໝີ່ມາແລ້ວ ຕູ້ຢູ່ໃນນະ. ບໍ່ແຮງເວົ້າຄັກບໍ່ລະ. ວ່າດອກ. ມັນຄືກັນ. ເບິ່ງ ຂຶ້ນໄປ. ຖ້ານ້ອງຕຸກມາພີ້ ເຈົ້າກໍບໍ່ທັນເຫັນກັນກັບດອກຈັກເທື່ອບໍ່? ບໍ່ເຫັນນະ ບໍ່ໄດ້ຢູ່ນະ. ປ່າ. ເຈົ້າຢູ່ປ່າພຸ້ນເນາະ. ຫຍັງເລີຍ? ຮູ້ສຶກວ່າ ຮ້ອນທ້ອງວາບໆ. ດັງໄຟໃນນາບໍ່? ຫື? ດັງໄຟໃນທ້ອງເຈົ້າບໍ່? ຄົນລະວ່າຢ້ານບໍ່ອີ່ມ ໝາກມ່ວງໜ່ວຍດຽວ. ບໍ່ແມ່ນ. ສາມຄົນກິນ ກິນຄົນລະຢ່າງ ຜູ້ລະຖ້ວຍດຽວນີ້ນະ. ເຈົ້າບໍ່ສົງສານໄສ້ເຈົ້າບໍ່? ຫື? ໃສ່ໄດ້ລູກເດີ ຕາໃສ່. ເຈົ້າບໍ່ສົງສານລຳໄສ້ເຈົ້າບໍ່? ເຈົ້າຄຸຍຜິດ. ຢູ່ບ້ານໃດເພິ່ນ? ຢູ່ໃສລະ ຢູ່ໃສ ຢູ່ໃສ? ມັນຫຍັງລະ? ຍອມລະ ສົງສານແລ້ວ. ມັນບໍ່ແມ່ນນ້ຳຕານເດ້ ກຸຍແຈ່ວ ເນາະ ກຸຍອີ່ຫຼີບໍ່? ບໍ່ໄດ້ຢ້ານມັນເບິດດອກ ຍັງວ່າຊິຕາມເນາະ. ອັນ ເຈົ້າບໍ່ເຫັນຊ້າງກິນຫວານແຮງ ໃສ່ບັກພິກຜົງນີ້ ຈົນມັນແດງຢູ່ຄືລາບຊີ້ນ ຊ້າງແປະບໍ່? ແມ່ນ. ລາບງົວບໍ່ວານນີ້? ລາບໝູ. ລາວໃສ່ຈົນລາວກິນບໍ່ໄດ້ ລາວກໍຫໍ່ໃສ່ຖົງເມືອ. ນ້ອງຕຸກເປັນໃດ ເຫັນໂທລະສັບອັນພໍ່ຈ້ອຍລະຍາດຫຼິ້ນຂອງລາວບໍ່? ມັນບໍ່ມີພິດ. ຢາກໄດ້ກໍອົດເອົາແລ້ວ ຕົວເອງມີລູກນ້ອຍ ໄດ້ໂທລະສັບມາໜ້ອຍ ອັນ ໜ້ອຍບັດບໍ່ເບິ່ງລູກ ຄາຫຼິ້ນແຕ່ໂທລະສັບ. ຮະ? ໂທລະສັບເຮົາໄດ້ນີ້. ແຕ່ວ່າ ອ້າວ ແມ່ຍາຍສີລາວບໍ່ມັກໝາກມີ້ ບ່າວບອດລາວພັດຢາກໝາກມີ້. ໂອ້ ເຜັດແຮງລະຊິຫຍ້ຳລອງເບິ່ງ ມັນຊິລົດຊາດອັນໃດ. ບໍ່ມີເນັດບໍ່ນີ້ ລູກຢູ່ເທິງຜູ້ດຽວ. ເອົາ ວ່ານັ່ງຖ້າໂທລະສັບ. ເອົານ້ອງລຳໄຍລຶ້ງໄວ້ບໍ່? ຫຼານກູຢູ່ຜູ້ດຽວເອີຍ. ຢູ່ດຽວມາປະຂ້າງນີ້ ມັນອັນນັ້ນ ມັນຮ້ອງຫານ້ອງຕຸກຫັ້ນແຫຼະ. ໂອ້ຍ ແມງວັນແຮ່ງມາເນາະ ໝາກນີ້ກໍໄດ້. ກິນບໍ່ເບິດຮອດໝາກໜຶ່ງ ໝາກຕ້ອງ ມາກິນຮອດສອງໝາກນີ້ ມັນເກັ່ງ. ຖືວ່າ ຖືກເລກຫົກໂຕເລີຍຕອນແລງ. ເຈັບທ້ອງ. ເອີ ມື້ອື່ນ. ກຳລັງຖາມຫາບ່າວວຽງໄປໃສ? ຫຶ? ກຳລັງຖາມຫາບ່າວວຽງ. ເຮັດຫຍັງ ເຮັດຫຍັງ ເຮັດຫຍັງນະ? ວ່າໄດ້ໂທລະສັບພໍ່ ໄດ້ຂຶ້ນມານັ່ງຢູ່ເທິງບາດ. ສະບາຍດີບ່າວວຽງ. ສະບາຍດີ ກິນສົ້ມ. ສະບາຍດີ. ຄືຍັງມີແລ້ວ. ໂອ້ ຖ້າໝາກມ່ວງນີ້ຢາກຢູ່. ໝາກມ່ວງຫັ້ນແຫຼ້ວ. ບໍ່? ນັ່ງກິນນຳກັນນີ້ແຫຼະ ຊິຍື່ນມາ. ຊິມເບິ່ງກ່ອນ. ອັນນັ້ນເອົາມາໃສ່ຕົວນີ້. ໝາກມ່ວງນີ້ ບໍ່ ຈ້ອງ ຈັກຊື້ໄວ້. ຈ້ອງເຈົ້ານັ້ນບໍ່? ຈ້ອງເຈົ້າສົ້ມໆບໍ່? ແມ່ນ. ສົ້ມຈົນຊິຕາຍເນາະ. ສົ້ມກວາງມ່ວງ. ຍັງບໍ່ເບິດ ຂ້ອຍຊື້ 10 ພັນເມືອມື້ນັ້ນ ໃນຕູ້ເມືອນ. ອັນນີ້ກໍຍັງບໍ່ເບິດອີກນະ ໃຫ້ສ້າງເອົາເມືອ. ຂ້ອຍກິນສອງປ່ຽງ ຮ້ອນທ້ອງວາບໆຢູ່. ມັນສົ້ມແຮງ ສົ້ມຄັກ. ຮ້ອນຫຼາຍ. ຄືເພິ່ນເອົາຖ້ວຍບ່ວງໄວ້ນີ້ ມັນຕຶກ ມັນໄດ້ຫຼາຍມື້ພຸ້ນນະ ບາດມັນຈັ່ງຊິໄປ. ກິນອາຫານນີ້ກິນທັນກໍທັນ ກິນບໍ່ທັນນີ້ທ້ອງເສຍໄປໃນແມງວັນ. ບໍ່ ກັບໝາກໝີ່ເດີ ສຳຄັນເດີ ຖິ້ມໄກໆເດີ ບາດນີ້ ມັກຂະໜາດໃດເນາະ. ຄວັນອອກນອກຫົວໂລດເນາະ. ແມ່ນ. ຈັບໝາກໝີ່ ມັນມັກໄດ້ກິນໝາກ ໄປຈຸກຮອດຊ່ວງພໍ່ລາວຈົນຊິຕົກຕຽງ ຈຸກແມ່ພ້ອມອີກ. ເອົາແຫຼະ ນ້ອງແຕ່ ເຮັດຫຍັງບາດ? ເອົາຜັກບົກ. ມັນແກ່ເບິດເລີຍ. ແກ່ເບິດແລ້ວ ຫຍ້າຂຶ້ນຖ້ວມໝົດແລ້ວ. ບໍ່ແມ່ນມັນແກ່ ບໍ່ໄດ້ຈັ່ງໃຫ້ໜຸ່ມບອຍ ຫາກິນເບິດແລ້ວ. ມີຫົວເສຍ ປູກໃໝ່ເດີບາດນີ້ ໜຸ່ມບອຍ ເສຍຫຍ້າ. ຕັດໃຫ້ມັນຂຶ້ນໃໝ່ຄັກແນ່ ມັນອ່ອນ. ຖ້າແມ່ນກະລ້າງເຮືອນໜຸ່ມໂອຍ ບໍ່ເຮັດກໍ່ສ້າງນີ້ ເຂົາກໍລ້າງງ່າຍລົດເນາະ. ມັນຄືຄົນນັ້ນແຫຼະ ເວລາບໍ່ມີລະຢາກ ເວລາປູກແລ້ວບໍ່ກິນ. ເອີ ວ່າກໍ່ທາງຫຼັງນຳ ມັນກໍບໍ່ຮູ້ເລີຍ. ຄືວ່າໄດ້ທີ່ນອນໃໝ່ບໍ່ວານນີ້? ຄັກອີ່ຫຼີນີ້ເນາະ. ລອງວ່າທີ່ນອນໃໝ່ຄືນ. ນອນຫັ້ນແຫຼະມື້ຄືນນີ້. ຄັນຍາມໜາວຊະ ຊ່ຳຊິອຸ່ນເນາະ. ຊ່ຳຊິອຸ່ນ. ອັນນີ້ບໍ່ຄວນຖິ້ມ ຕົ້ມກິນກໍໄດ້ ໝົກກິນກໍໄດ້. ແມ່ນຫັ້ນແຫຼະ ເນາະ. ຄັນໝົກແຊບກວ່າຕົ້ມ. ມັນກໍຊ່ຳກິນ ເຮົາກິນໃນຕູ້ດິນພຸ້ນໄດ໋ອັນນີ້ເນາະ. ຄັນໝົກນະແຊບກວ່າຕົ້ມ. ອີ່ມກວ່າອີກ ໃນໃຫຍ່. ວ່າດອກ. ອ້າວ ນ້ຳໃຫຍ່ເນາະ. ດີເດ້ ໃນຕູ້ດິນນ້ອຍໆໜຶ່ງ ແກະຈົນເມື່ອຍ ອັນນີ້ປອກ ໂອ້ ພໍແລ້ວ ກິນແລ້ວ. ເຂົ້າ ຂອງເອົາ ຈະເອົາສອງຂອງພໍ່ເບິ່ງແຫຼະ ຂອງໂຕໃຫຍ່ບໍ່ເອົາ. ມັນລຸ້ນໃຫ້ຍາມນັ້ນວ່າໃຜໄປຂຶ້ນ. ບໍ່ວ່າດອກ. ເອົາສ່ຳໄຂ່ພໍ່. ມັນຊ່ຳນັ້ນມັນກໍໃຫຍ່ແລ້ວເນາະ. ແມ່ ຊິບໍ່ໃຫຍ່. ຍອມແລ້ວ. ໄຂ່ພໍ່ກໍແລ້ວ. ຊ່ຳຄົນຫຳໂປ່ງແລ້ວເດ້ນະ. ພໍ່ ບໍ່ໃຫຍ່ ບໍ່ໃຫຍ່ ບໍ່ເອົາ ເກັບ ມາແລ້ວກໍບໍ່ເອົາມາກິນແມ່ ຂອງຕົ້ນນະ. ມັນເບິດແລ້ວລູກ ເດັກນ້ອຍ ກໍເອົາເບິດແຫຼະ. ເວົ້າໄປເລື້ອຍໆ. ບອກໃຫ້ພໍ່ມຶງຂຶ້ນຊັ້ນ ກໍພໍ່ມຶງຂີ້ຄ້ານ. ເຈົ້າກໍຂຶ້ນເຖີ ເຈົ້າກໍຂຶ້ນບໍ່. ໂອ້ຍ ຕຸກແຕ່ຢູ່ພຸ້ນນະ ມັນເຫງົາ ນ້ອງຕຸກນະ ເບິ່ງນະ. ແມ່ນ ເນາະ. ເລີ່ມມີຄວາມສຸກຢູ່ເດ້ດຽວນີ້ນະ. ເລີ່ມມີຄວາມສຸກແລ້ວ ເລີ່ມອາການ ເພິ່ນເລີ່ມຈະ ໂອເຄແລ້ວ. ມີຄວາມສຸກເນາະ ເບິ່ງ ທຸກຢ່າງແລ້ວ. ຫົວດັງມາຕອນແລງກໍໄດ້. ແລ້ວກໍນີ້ຍັງບໍ່ເລີກ. ຄ່ອຍໆປັບໂຕໄປ ຫຼາຍຢ່າງ ຫຼາຍຢ່າງ ຄ່ອຍໆປັບໂຕໄປ. ໂອ້ ມາໄໝຂ້ອຍນັ້ນ. ຍັງຊິໄປນະ. ພໍ່ເພິ່ນແລ່ນໜ້ອຍແລ້ວແຕ່ ພໍ່ລ້ຽງຢູ່. ໃຊ່ແລ່ນໜ້ອຍນະ? ຢູ່ນີ້ ຢູ່ເຮືອນບໍ່ ແລ້ວຢູ່ຖຽງ. ອໍ ບໍ່ໄດ້ເອົາມານຳ. ບໍ່. ຊ່ຳໃດ ຊ່ຳຂອງໜຸ່ມບອຍຕະກີ້ບໍ່? ໂອ້ ອັນນັ້ນມັນບໍ່ນ້ອຍແລ້ວເດ້ ອັນນັ້ນຄັນຊ່ຳໜຸ່ມບອຍ ໃຫຍ່ແລ້ວ ຊ່ຳນັ້ນເບິ່ງຫາງບໍ່ໄດ້ແລ້ວເນາະ. ເປັນຈັ່ງໃດປີນີ້ ເຂົາຕາມແບບວ່າເຂົາເວົ້ານະ ຮະ ຝົນບໍ່ດີ. ບໍ່ດີແນວໃດ ຄືວ່າຕົກເລີຍ? ເດືອນນີ້ຫາຝົນບໍ່ຄ່ອຍດີ ເດືອນໜ້າຝົນຊິດີ. ຕົກເລີຍເນາະ. ແມ່ນ. ເດືອນໜ້າພໍດີຝົນຫະ ເດືອນນີ້ກໍພໍດີ. ເດືອນໜ້າມັນບໍ່ໄດ້ຕົກດີ. ພີ່ນ້ອງເອີຍ ມັນເດືອນກັນແຫຼະ. ຄລິບນີ້ກໍຊິຈົບຊ່ຳນີ້ແຫຼະຊັ້ນນະ. ເຕັງກິນຢູ່ຄູ່ມື້ນັ້ນ. ເຮີ້ຍ. ບ້ານເຮົາ.